ອໍ ແຕ່ໄດ້ຂ່າວວ່າ ໄດ້ຍິນຊາວບ້ານເພິ່ນວ່າ ເຈົ້າຂາຍໂທລະສັບ. ບໍ່ໄດ້ຂາຍ ໂທລະສັບເພິ່ນດັບ. ບໍ່ໄດ້ຂາຍ. ໂອ້ ສະແດງວ່າພີ່ນ້ອງບ້ານເມືອງສົງໄສຊື່ບໍ່ນີ້? ບໍ່ໄດ້ ເຂົາສົງໄສ ແລ້ວເຂົາເວົ້າຫຍອກ ເຂົາບໍ່ຈັກ. ເອີ ເພິ່ນເວົ້າຫຍອກ. ເວົ້າຫຍອກເວົ້າຫຍັງ ບໍ່ເຄີຍເທື່ອຊິຂາຍຊິນະ. ອໍ ຍັງຢູ່ເນາະ. ຍັງນະ ຈັບຫຍັງກໍຍັງບໍ່ໄດ້ ຝາກໄວ້ ຢ້ານມັນຕາຍ ເຮົາຫຼິ້ນບໍ່ທັນໄດ້ ແພງຢູ່ເດ້ຊະ. ມັນບໍ່ມີ. ດີແລ້ວ. ຂາຍແລ້ວກໍບໍ່ແລ້ວແລ້ວ ເຂົາຊິຊື້ໃຫ້. ເອີ ໂຕ ສະໜຸກອີ່ຫຼີລຸງໝໍ ນອນບົນທາດເນາະ. ນອນຕື່ນກິນ ມີເຂົ້າສານອາຫານມີ ໄຂ່ມີ ເຂົ້າ ປາກະປ໋ອງ ປາ ພິກ ແປ້ງນົວ ມີຫຍັງຄົບ. ນອນຕື່ນລະກິນ ກິນລະນອນ. ນອນ ໄປໃສບໍ່ໄດ້ ນອນ. ໜາວບໍ່? ໜາວແຮງ ບໍ່ໄດ້ໄປໃສ. ມັນລົມເນາະ. ອາຫານການກິນຍັງຢູ່ຄົບ. ຕື່ນລະທື່ນຢ່າງດຽວ. ດີແລ້ວລຸງໝໍ. ຫາກໍກິນມີສອງຖົງ. ເອົາ ດຽວນີ້ນະ ໂທລະສັບບໍ່ໄດ້ຢູ່ນຳເຈົ້າເນາະ. ວິທະຍຸເດ້ຊະ? ເດ້ ວິທະຍຸ. ເອົາ ຂ້ອຍໄດ້ຍິນພີ່ນ້ອງບ້ານເມືອງເພິ່ນແລ້ວເວົ້າວ່າເຈົ້າຂາຍແລ້ວ ຂ້ອຍລະຕົກໃຈເບິດ. ມັນວ່າໄປສາກໄວ້ກໍດີ. ໄປສາກໄວ້ແລ້ວມັນຕາຍ. ເອົາໄປສາກໄວ້ຢູ່ ກາງຄືນລະມາຫຼິ້ນບໍ? ຄົນກາງເວັນລະໄປສາກ. ແລ້ວຄົນເວົ້ານະ ຄົນນັ້ນແຫຼະເວົ້າ ຄົນມັນເວົ້າ ເອົາແຕ່ມັນຊິເວົ້າ. ກາງຄືນລະໄປຫຼິ້ນ ໃຫ້ໜຸ່ມລັນເອົາມາຫຼິ້ນ. ກາງເວັນລະເອົາໄປສາກ. ໄປສາກ. ກໍດີແລ້ວ ລຸງໝໍເຮັດແບບນັ້ນລະ. ໂດຍ ພີ່ນ້ອງເອີຍ ຍາມແລງ ແວະວຽນມາຢ້ຽມຢາມຫາທ່ານໝໍກ່ອນ. ມາເຫັນໄຟຄວັນອຸບເອົ້າຢູ່ ພີ່ນ້ອງເອີຍ. ປາດໂທ້ ຖ້ວຍກວບຢູ່ລະນາດ. ບໍ່ເຫັນທ່ານໝໍ ຈັກເພິ່ນໄປທາງໃດ. ມີແຕ່ຖົມເພິ່ນ ສົ່ງເພິ່ນ. ເຫັນແຕ່ຖົງເພິ່ນ ຈັກວ່າເພິ່ນບໍ່ຢູ່ ເຂົ້າຫາເບິ່ງຢູ່ໃນກ່ອນ. ເອົ້າ ຄົນຕາດຢູ່ໃນ ມັນໜາວ. ບໍ່ໃສ່ຮອດເສື້ອ ພີ່ນ້ອງເອີຍ. ເຂົ້າມາໃນ ເຂົ້າມາໃນແລ້ວອຸ່ນກໍອຸ່ນແຕ່ແທ້. ສຳບາຍດີ. ສຳບາຍດີ. ເຂົ້າມາໃນແລ້ວກໍອຸ່ນກໍໄດ້ກໍນີ້. ເອີ ຫົ່ມຜ້າໄວ້ ມັນເປັນແລ້ວ ມັນຊິຕິດແດງນະ. ບ່ອນໜຸ່ມລັນນອນບໍ່ນີ້? ໜຸ່ມລັນໄປທາງໃດຊະ? ຈັກ. ຮະ? ຈັກ. ແຕ່ວ່າກາງຄືນນະເພິ່ນມານອນ ປັດແຕ່ເຂົ້າ ພຽງອຸ່ນກໍໄດ້ກໍລອງໝໍ. ອຸ່ນເລີຍ ຈັ່ງວ່າບໍ່ມີລົມ ຍັງທາງກໍບໍ່ຫຼັບແລ້ວນີ້ ບໍ່ມີລົມ ຈັ່ງວ່າ ມັນກໍຄັກຫັ້ນແຫຼະແບບນີ້ເນາະ. ເອີ ຍາມໜາວລິບເຂົ້າຊ້ຳ. ໂອ້ຍ ເຫັນມັນອຸ່ນແຮງອີ່ຫຼີ. ກາງຄືນຄືກັນ ກາງຄືນແຮງອຸ່ນ. ເອີ ບໍ່ມີລົມເລີຍ ລົມບໍ່ມີ ມັນໜາວອີກ. ປອດ ຄັກມາແລ້ວ ຍາມຮ້ອນອອກຢູ່ນອກ ພັດລົມພັດເຢັນອີກ. ເອີ ລົມພັດເຢັນ ເຂົ້າມາໃນ. ກໍລະຫາບໍ່ເຫັນ ວ່າເຈົ້າບໍ່ຢູ່ຊ້ຳ. ໃສ່ເສື້ອນະກວ່າ ຊັ້ນລະຕຸ້ມຜ້າເອົາ ຄຳບໍ່ຄ້ານໃສ່. ຢ້ານມັນຕິດແດງ. ຕະ ເນາະ. ຊ່ຳຊິຢູ່ບາດ ເຂົາຢູ່ນອກເລີຍ ມັນລົມເດ້. ຮະ? ມັນລົມ. ອອກເຂົ້າມາ. ຮະ? ອອກເຂົ້າມາ ອອກ ມັນມາເສື້ອນະ. ບໍ່ໜາ ຕຸ້ມຜ້າໜຸ່ມລັນນີ້. ປາກະປ໋ອງຍັງບໍ່ທັນໄດ້ກິນຈັກປ໋ອງບໍ່ດຽວນີ້? ຍັງ. ປາດ ໂທ້ ຄືວ່າປະຢັດໄດ້ດີແທ້ນີ້. ປາດໂທ້ ມັນເປັນບໍ່ອັນນີ້? ໄດ້ຍິນແຕ່ສຽງລົມນັ້ນພາດຢູ່ນອກ. ບໍ່ໄດ້ປິວໄປ ບໍ່ໄດ້ມີຫຍັງເນາະ. ເຊິ່ງກໍບໍ່ຫຼັບແລ້ວ. ໄຂຊ່ອງມັນກໍໄດ້ອີກ. ໂທ້ ເສຍທີ່ແຕ່ດິນບໍ່ກວ້າງເນາະ. ໂອ້ຍ ຄັນດິນກວ້າງຫຼາຍ ເຮືອນແຖວນີ້ຕັ້ງປູກຜັກປູກໝີ່ ຄັກປານຫຍັງເດ້ນີ້. ໄດ້ລະຮະ. ເຮັດແບບຈົວ ໄຂແລ້ວລົມຊັດມາເລີຍ ໄຂແລ້ວລົມໂລດແຫຼະ ໃຫ້ມັນແຈ້ງ. ເຮີ້ຍ ເປັນແນວໃດ ກິນເຂົ້າກັບຫຍັງມື້ນີ້? ກັບນັ້ນ ກັບປາກະປ໋ອງແຫຼະວ່າຊິ. ຂ້ອຍຈົນງຶດ ລິບເຂົ້າມາອຸ່ນຊຸຍແລ້ວເນາະ. ເຈົ້າມາ ເຈົ້າເຮັດ ເຈົ້າເຂົ້າຢູ່ໃນນີ້. ອ້າວ ປະຕູບໍ່ໄດ້ລັອກ. ເຈົ້າຢູ່ໃນນີ້ວ່າເນາະ. ຂ້ອຍກໍຍ່າງມາຫາຢູ່ນອກແລ້ວ ບໍ່ເຫັນຕິນີ້. ຂ້ອຍກໍເຂົ້າມາເບິ່ງ. ນອນຫຼັບ ຫຼັບຄັກປານຫຍັງວະ. ບໍ່ໄດ້ສອນນຳຄົນອີກ. ປີກາຍນີ້ແຫຼະ ເຈົ້າລົມແບບນີ້ຢູ່ໂສດເນາະ. ມີບ່ອນຢູ່ເດ້ ຢູ່ໃສ ປີກາຍນີ້ນະ. ຍາມລົມນີ້ເຈົ້ານອນຢູ່ໂສດ. ນີ້ນອນ ລົມ ນີ້ນອນລີ້ລົມນີ້ ບໍ່ໄດ້ພັດບໍ່ໄດ້ຫຍັງ. ບໍ່ ຈະນອນແລ້ວກໍ 7 ໂມງຈັ່ງ ເພາະວ່າເຮົາລຸກນີ້ເບິ່ງຕາເວັນມັນແດດອຸ່ນແລ້ວ. ນອນ. ຕອນເຊົ້ານີ້ກໍ 7 ໂມງເຊົ້ານີ້ ຈັ່ງລຸກຫັ້ນເດ້ ຈັ່ງລຸກ. ໃຜລຸກໜຶ້ງເຂົ້ານະ ໜຸ່ມລັນບໍ່? ຫຼືໃຜ? ນຳກັນນີ້ແຫຼະ ລຸກນຳກັນ. ມັນກໍຄັກແລ້ວ ເຮັດແບບນີ້ເນາະ. ນອນ ລົມບໍ່ມີແລ້ວ. ນີ້ແຕ່ສຽງລົມພັດໄມ້ສາດໆ ພີ່ນ້ອງ ພໍດີກ່ອມນອນນະ ຫຼັບນະ ຫຼັບເສີຍເນາະ ຫຼັບ ໂອ້ ນອນ. ໂອ້ ຄະແນນດູອະນາໄມ ຢ່າເຮັດໃຫ້ມັນຮົກເຮື້ອຫຼາຍ ມັນບໍ່ເປັນຕາຢູ່ເດ້ ຄັນເຮັດຮົກເຮື້ອ. ຄັກອີ່ຫຼີ ຍອມຮັບວ່າມັນແໜ້ນເນາະ ແໜ້ນກະທັດລັດເນາະ. ແໜ້ນຕຶງນະເນາະ ແໜ້ນຕຶງແລ້ວນະ. ຂ້ອຍຍອມຮັບວ່າມັນແໜ້ນກະທັດລັດເຮືອນຫຼັງນະ. ແມ່ນແລ້ວ ບໍ່ມີໃຜ ລົມກໍບໍ່ຢ້ານ ຝົນກໍບໍ່ຢ້ານ ບໍ່ມີໃຜໄດ້ຄື. ຝົນກໍຟ້າຖາດກໍບໍ່ມີ. ສັງກະສີແທ້ໃໝ່ເນາະ. ນອນ ຄົນໃດຈັ່ງໄດ້ບຸນ ມີບຸນກະດະກະເດາະ. ນອນຫຼັບ. ຂ້ອຍນັ້ນຊິໄປບ້ານນາເກັງ ແວ່ມາຢ້ຽມເບິ່ງເລີຍຊັ້ນດອກ. ໄປຫຍັງນາເກັງ? ໂອ້ຍ ໄປຮັບເອົາເມຍ ບຸນນາເກັງອີກ. ບຸນແຈກບ້ານນາເກັງ. ຢ້ານລາວຢ້ານ ເອົາຂີ່ສະເຫຼັ້ງໄປ. ໄປເຊົ້ານີ້ບໍ່? ເອົາສະເຫຼັ້ງເລາະຂາຍເຄື່ອງ. ໂອ້ ເຈົ້າເຂົ້າມາ ຂ້ອຍກໍບໍ່ໄດ້ເມືອໃດ ເມືອນັ້ນແຫຼະ ຄົນລາວ ນອນນະ. ນັ້ນຊິໄດ້ ເປັນໃດ? ມັນອຸ່ນໂພດເລີຍເນາະ ນອນ ໄປເຂົ້າມານະ. ບໍ່ມີລົມມີຫຍັງ ໄດ້ຍິນແຕ່ສຽງລົມຟ້າຖາດ ພໍດີກ່ອມນອນນະ ຫຼັບ. ອາກາດໜາວແຮງ ເຈົ້າບໍ່ໃສ່ເສື້ອເສີຍ. ແລ້ວເຂົ້າມານີ້ມັນອຸ່ນ ນອນສະບາຍນະ ແກ້ເສື້ອ ສະບາຍແຮງເນາະ. ອອກແບບຍາມຮ້ອນມັນຢູ່ນອກຫັ້ນນະ ຍາມໜາວເຂົ້າມາໃນ ລົມມັນບໍ່ມີ ເລີຍບໍ່ມີຍາມທຸກບາດ ມີແຕ່ຍາມສະໜຸກເນາະ. ຈະວ່າເດ້. ແມ່ນແຫຼະ. ເອົ້າ ຍາມຮ້ອນກໍບໍ່ຮ້ອນ ອອກໄປຢູ່ນອກພັດເຢັນ ຍາມໜາວເຂົ້າມາຢູ່ໃນພັດບໍ່ໜາວ ອຸ່ນ ອຸ່ນ ມັນກໍມີຍາມທຸກແລ້ວບາດນີ້. ຊັ້ນກໍບໍ່ຫຼັບແລ້ວ ນອນ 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 ກໍນອນແຕ່ດົນເຕີບແລ້ວ ກໍນອນປະມານ 2-3 ຊົ່ວໂມງພຸ້ນລະ. ນອນແຕ່ທ່ຽງພຸ້ນບໍ່? ແຕ່ທ່ຽງພຸ້ນລະນອນ ຄ່ຳ ຄ່ຳແລ້ວວະ. ດຽວນີ້ນະ. ບໍ່ແລ້ວ ຫາກະ 4 ໂມງປາຍ. ແມ່ນເຈົ້າບໍ່ມາກະ 5 ໂມງ. ຈັກພຸ້ນແຫຼະ ຈັກຈະ 11 12 ໂມງ ເກີນບໍ່ໄດ້ ຈະລຸກບໍ່ຈັກແລ້ວ ນອນນີ້ໄດ້ນອນ. ວິທະຍຸເດ້ ໄປທາງໃດ? ຮະ? ວິທະຍຸເດ້? ເດ້. ອຸ່ນໂພດເນາະ. ລຸງໝໍ ຂ້ອຍໄດ້ຍິນເຂົາລືກັນວ່າຂາຍໂທລະສັບບໍ? ບໍ່ ໂທລະສັບຢູ່ເຮືອນເຂົາເອີຍ. ຮະ? ໂທລະສັບຂອງເຂົາພຸ້ນ. ຫຼືເຂົາລືຫຼິ້ນຊື່ໆບໍ? ເຂົາເວົ້າຊື່ ໄດ້ຍິນ ເລີຍນຳ ພໍ່ຊິຊົນນັ້ນແຫຼະ ພໍ່ຊິຊົນນັ້ນແຫຼະ ເພິ່ນຢາກໄດ້ ຂາຍຂ້ອຍເດ້ ຂາຍໄປຊິຂາຍວ່າ ຝາກຢູ່ຫັ້ນ. ບໍ່ໄດ້ຂາຍແລ້ວ. ລຸງລັນໄປສ້າງໃຫ້ບໍ່? ດີແລ້ວບໍ່ຂາຍ. ຂາຍມັນກໍມີເງິນມີຫຍັງແລ້ວ ບໍ່ໄດ້ມີເງິນມີຫຍັງ ເທົ່າກັນ 200,000 ນັ້ນນັ້ນແຫຼະ. ຍັງຢູ່ ຍັງຢູ່ ເພິ່ນໄປຝາກໄວ້ ເຮົາຫຼິ້ນຫຍັງນັ້ນໄດ້ແລ້ວ. ພີ່ນ້ອງບ້ານເມືອງເພິ່ນເວົ້າຫຼິ້ນຊື່ໆຊະເນາະ. ເວົ້າຫຍອກເຈົ້າຊື່ໆເນາະ. ຍັງແຫຼະ ຍັງເບິດ. ໂອ້ ວິທະຍຸເດ້ຊະ? ອັນນີ້. ໂອ້ ໝົດແລ້ວ. ບໍ່ຂາຍເນາະ. ມີອາຫານການກິນ ມີເຂົ້າກິນ ມີເຮືອນນອນ. ໂດຍ ໂດຍ. ຊ່ຳນີ້ແຫຼະຊີວິດ. ນອນພັດລົມບໍ່ພັດດາກອີກ. ມີຜ້າຫົ່ມໜາ ນອນ ສາດເສື່ອ ຜ້າຫົ່ມແພປົກ ຕາຍຕາຫຼັບແລ້ວລຸງໝໍເຈົ້ານະ. ນອນກໍບໍ່ໄດ້ມີຄົນມາ ມີແຕ່ໄດ້ຍິນສຽງລົມ ທ່ານ ຄົນມາທາດເຈົ້າບັດນະ. ຄົນອັນນີ້ກາງຄືນມານີ້ ອັດປະຕູຕຶບຕານອນນະ ໂອ້ຍ ບໍ່ມີ ນ້ອຍລົງນະ. ໄຟກໍຕາຍ ມັນມາແຕ່ນອກ ຈົນແຈ້ງ. ຈຳຊິເອີ້ນ ເອີ້ນສ່ຳນີ້ບໍ່ໄດ້ຍິນເນາະ. ໄດ້ຍິນຢູ່ເດ້ ຂ້ອຍສ່ອງລົງມາໃຫ້ກັນເອີ້ນ. ເຮົາບໍ່ທັນໄດ້ມາເອີ້ນດອກວ່ານອນ ເອົາມາອຸ່ນຊື່ໆ ລົມບໍ່ເຂົ້າເນາະ. ອ້າວ ອັນໃດ ຄັນຢາກໃຫ້ລົມເຂົ້າ ໄຂຄວາມຢ້ຽມ. ນອນນະ. ອາຫານການກິນກໍມີຄົບ ໄຂ່ປາກະປ໋ອງ ເຂົ້າສານອາຫານແຫ້ງ. ຍັງໝົດນະ. ນອນຕື່ນລຸກກິນ ລຸກກິນ ກິນແລ້ວນອນ ນອນ. ສະໜຸກອີ່ຫຼີຫຼືບໍ່? ອັນນີ້ຈະແມ່ນຄົນມີບຸນເນາະ ມີຄົນມາຖ້າໜຶ້ງເຂົ້າຮັບໃຊ້ອີກ ໜຸ່ມລັນ. ໂອ້ ຄືວ່າພິລຶກແທ້ ມີໜຸ່ມລັນມາ. ປາກະປ໋ອງມັນຍັງບໍ່ທັນກິນຈັກ ບໍ່ທັນກິນ. ໄຂ່ໄດ້ຕົ້ມແລ້ວບໍ່? ຍັງ. ມີຄົນມາຮັບໃຊ້ອີກ ນອນກົນອີກ. ຂ້ອຍກໍຍອມເຈົ້າແລ້ວ. ໄຂ່ຫາກິນສອງໜ່ວຍ. ເອົາຊ່ຳໃດຊີວິດລຸງໝໍ? ສອງຫໍ່ກິນ ຕ້ອງການເຮັດແບບໃດອີກບາດນີ້? ກວ່າຮອດຝາບາດແລ້ວໄດ໋ເຈົ້ານີ້. ອາຫານການກິນເບິດ ຂ້ອຍມາສົ່ງ. ຍິ້ມ ກິນອີ່ມແລ້ວນອນ. ນອນ. ປາດໂທ້ ນອນຟັງແຕ່ສຽງລົມດັງໂທຍໆເນາະ. ເຮືອນມັນບໍ່ຕີງ ບໍ່ເປື້ອນ ບໍ່ຍຸດບໍ່ຍິດອີກ. ຝົນກັນລົມມາຖອດ ສວຍມ້ອຍວ່າຊິ ອັນນີ້ເພິ່ນບໍ່ມີ ວ່າຊິຮົ່ວແດ່ບໍ່ ລຸງຄຳໄຊວ່າ. ກໍບໍ່ມີຮົ່ວ ບໍ່ແບບນີ້ ຝົນຕົກຈາກແຊບຕົວບາດນີ້ ເບິ່ງແຮງຂອງໆ ໄປນອນໃສກໍໄດ້. ລຸງຄຳໄຊບໍ່ເສວ່າ ແບບນີ້ຊິວ່າ ລາວວ່າເຮືອນ ຫ້ອງນອນ. ພື້ນກໍຄັກອີກ. ຈ້ຳຫູກະໂຫຼເນາະ ວ່າພື້ນໃຫ້ກໍໄດ້ ຄັກບໍ່? ຄັກ ມັນສ້າງວຽງເນາະ. ຄັກນະ. ໄປມາເຫັນ ເຂົາກໍຮ້ອງໃສ່ເຂົາວ່າ ໂອ້ ເຂົາເຮືອນງາມນີ້ນອນຕື່ນແລ້ວບໍ່? ນອນກະນອນ ອັດ ຕູດຕຶບຕັບແລ້ວກະ 5 ໂມງຍັງອັດແລ້ວນະ. ບໍ່ຫ້າກະອັດແລ້ວ ອັດນອນໂລດແລ້ວ. ເຮືອນເຮົາມັນລົມ ບໍ່ມີວຽກແບບນີ້ນີ້ ລີ້ຢູ່ໃນນີ້ແຫຼະມັນດີ. ນອນ ພົ້ນອອກໄປພັດລົມພັດ. ຂ້ອຍນີ້ໄປຢູ່ຫັ້ນກໍສົບແຕກເບິດແລ້ວນີ້. ເຈົ້າມາເຈົ້າເບິ່ງຢູ່ພຸ້ນບໍ່ເຫັນເນາະ. ບໍ່ເຫັນເຈົ້າ ເຮືອນນີ້ບໍ່ໄດ້ອັດເຈົ້າຫັ້ນບໍ່? ຕ້ອງຢູ່ໃນວ່າເນາະ. ອ້າວ ມັນລົມຄືວ່າ ໂອ້ ລົງລີ້ຢູ່ໃນນະ. ເກີບມາປະໄວ້ໃນ ຂ້ອຍບໍ່ປະໄວ້ນອກ. ຢ້ານມັນເສຍບໍ່? ຢ້ານຄົນຮູ້ວ່າຢູ່ບໍ່? ໂອ້ ພີ່ນ້ອງເອີຍ ລຸງໝໍລາວມີເຮືອນນອນລະບາດນີ້ ບຸນວາດສະໜາລາວເກີດ. ພີ່ນ້ອງເອີຍ. ຄັກ ຄັກລະ. ມັນບໍ່ຈັກແນວເຮັດໄດ໋ເນາະ. ຊົນ ຊົນໄຫຼແລ້ວເພິ່ນມາຫຼິ້ນ ໂອ້ຍ ເພິ່ນວ່າ ກວ່າຮອດຍົກຄູແລ້ວ ວ່າດອກ. ຫຼວງພໍ່ທອງໄຫຼກໍມາຫຼິ້ນບໍ່? ມາແຫຼະ. ມາຫຼິ້ນອັນຊ່ວງລົມນີ້ໄດ໋. ມາແລ້ວ. ມາເຂົ້າໃນນີ້. ເຂົ້າມາໃນ ໂອ້ຍ ພີ່ນ້ອງ ໜາວເນາະຍາມນີ້. ໜາວ. ເບິ່ງໃນຂ້ອຍໄປມາ ຂ້ອຍໃສ່ເສື້ອສາມໂຕ ໜາວແຮງ ເສື້ອໃຫຍ່ກັນລົມ. ເອົາ ຂີ່ລົດມັນໜາວ ເສື້ອກໍລຸນໜາວ ຄົນໜຶ່ງ. ໜາວເລີຍນະ. ເຈົ້າພັດຢູ່ໃນບໍ່ໃສ່ຮອດເສື້ອ. ເອີ ອຸ່ນເລີຍ ແກ້ເສື້ອນອນ ສະບາຍ. ລົມບໍ່ໄດ້ພັດເນາະ. ລົມບໍ່ ໄດ້ ກໍໄດ້ແລ້ວ. ບໍ່ໄດ້ມີລົມເນາະ ລົມບໍ່ໄດ້ມີຈັກນິດເວີຍ. ນີ້ລົມທາງນອນຫຼັບແຫຼະ ຄົນຊວນໆນະ. ໜຸ່ມລັນບໍ່ມາລີ້ລົມນຳເຈົ້າເນາະ. ໄປ ເມື່ອມັນມາເຂົາມາ. ຄັກໆໆໆ ດີແລ້ວ ຂ້ອຍກໍດີໃຈແລ້ວ ຜູ້ມາຊ່ອຍກໍໄດ້. ເຫັນໄດ້ຢູ່ເຢັນເປັນສຸກ ຢູ່ສະໜຸກສຳບາຍ. ນີ້ລະຈຸດປະສົງຂອງຜູ້ໃຫຍ່ເພິ່ນ ຢາກໃຫ້ເຈົ້າສະບາຍ. ໂດຍ. ບໍ່ຢາກໃຫ້ເຈົ້າຕົກລະກຳລຳບາກ. ໂດຍ ໂດຍ. ບໍ່ຢາກໃຫ້ເຈົ້າຮ້ອງໄຫ້ໃນໂສກໃນເຫວ. ໂດຍ ໂດຍ. ເນາະ. ໂອ້ຍ ນອນນີ້ກະ ນັ້ນແຫຼະ ໃຜມາເຫັນ ໂອ້ຍ ເຂົາເນາະ ເອີ ບໍ່ເທິນຄັກ ລົມກໍບໍ່ມີ ຍາມຝົນກໍບໍ່ປຽກ ນີ້ບໍ່ໄດ້ປຽກເດ້. ຄົນໃສ່ຜູ້ເສລາວມາເບິ່ງ ລາວຝົນຕົກຈອກແຮງເດ້ ຊຸມເຮົາ ໂອ້ ໂຕນັ້ນແຫຼະກັນ ຮູ້ບໍ່ລາວ ເບິ່ງ ມາເບິ່ງແຮງຂອງໆ ບໍ່ມີຈັກຍິບເລີຍ ບໍ່ ລາວວ່າ ຊ່າງນີ້ມັນຜະລຶກແທ້ ລາວວ່າ ບໍ່ຫົວໃນໃສ ບໍ່ຫົວແລ້ວກໍບໍ່ພາຍ ລົມມາກໍບໍ່ຢ້ານນີ້. ແໜ້ນເດ້ສັງກະສີ ເອີ ຂອງແທ້ເນາະ. ໂອ້ ພໍດີແໜ້ນ ຊິງ ເອີ ຊິງຕັ້ງໆຕິ່ງໆ ບໍ່ມີ ມີແຕ່ສະໝ້ອຍເລີຍນະ ຕັ້ງໆ ມິດ ຊິມໆ ແໜ້ນ. ນອນນີ້ສຽງລົມນີ້ພັດມາຖາດ ຖາດເນາະ ອຸ່ນຢູ່ ມັນກະທັດລັດເນາະ. ເຮັດຊ່ຳນີ້ລະພໍດີເຮືອນຄົນອອກຄົວໃໝ່ເນາະ. ມັນແໜ້ນ ມັນອຸ່ນຢູ່ ຊຸຍໆ ຢູ່ນີ້ຢູ່ ຫຼັບນະ. ວ່ານອນຫຼິ້ນໄດ້ແຕ່ກີ້ ວ່າຈະນອນ ວ່ານອນຫຼິ້ນ ຫຼັບ ຫຼັບອີ່ຫຼີ. ເອີ ຫຼັບ. ເພິ່ນເລີ່ມຢາກເຂົ້າມາຕົ້ມໝີ່ກິນນະລຸງເນາະ. ເອົາເລີຍ ຕົ້ມກິນເລີຍ. ຮະ ຕົ້ມກິນເລີຍ. ໝີ່ເປັນແກັດ ກິນໝີ່ໄດ້ຕົ້ມແລ້ວບໍ່? ມີສອງຫໍ່ ກິນສອງຫໍ່ເລີຍ. ຕົ້ມແລ້ວບໍ່? ເອີ ສອງຫໍ່ ໄຂ່ກໍສອງໜ່ວຍ ຕົ້ມກິນແລ້ວ. ໝົດແລ້ວ ຂ້ອຍຊິໄປກິນນຳເມຍພຸ້ນ ຂ້ອຍເວົ້າຫຍອກເຈົ້າຊື່ໆ. ເອີ ຊື້ມາໄວ້ໃຫ້ເຈົ້າກິນ. ກິນສອງຫໍ່ ໄຂ່ສອງໜ່ວຍ. ນ້ຳເດ້? ຮະ? ອາບຈັກເທື່ອແລ້ວ ຖ້າເລີ່ມໜາວມານີ້? ສອງເທື່ອ. ອາບສອງເທື່ອ. ເອີ ອາບສອງເທື່ອ. ເດືອນປາຍນີ້ເດ້. ອາບຫຼາຍໜາວ. ສະແດງວ່າບໍ່ໄດ້ອາບນ້ຳຈັກເທື່ອ ປະມານນີ້ເນາະ. ອາບສອງເທື່ອ. ແຕ່ຂ້າຂ້ອຍ ມາ ແຕ່ມາແຕ່ບ້ານເຈົ້ານີ້ ອາບສອງເທື່ອ. ຂ້າມາແຕ່ບຸນແຈກພໍ່ຂ້ອຍລະອາບສອງເທື່ອ. ອາບສອງເທື່ອ. ໂອ້ ອາບດຸແທ້. ໜາວ. ອາບກໍໄດ້ອາທິດໜຶ່ງກໍໄດ້. ບໍ່ ກໍແມ່ນມັນແດດ ເອີ ມັນແດດນີ້ກໍຊິອາບດຸຢູ່ ມັນໜາວເລີຍ. ກໍແດດຢູ່ ມັນບໍ່ໄດ້ຄຶ້ມ. ນອນ ແຕ່ວ່າມັນທັງໜາວ ມັນລົມເນາະ. ນອນ ນອນຫຼັບ ນອນຫຼັບ ຊິຝັນມັນບໍ່ມີໃດ. ຈອດລົດຂ້ອຍກ່ອນ ຢ້ານຄົນມາລັກໄປ ເປັນເດ້. ນັ້ນເດ້ ຈອດຢູ່ໜ້າເຮືອນລຸງໝໍ ມີຮົ້ວອີກ ໝູໝາບໍ່ໄດ້ເຂົ້າມາໃກ້ເນາະ. ໂອ້ ມັນກະ 5 ໂມງ ອັດຕິດກັບຂ້າງນອກຂ້າງໃນ ເຂົ້າມາແລ້ວກະ ກູມາເຫັນຢູ່. ລີ້ລົມເລີຍແຫຼະເນາະ. ລົມພັດຊຸຍໆ ເຂົ້າມາໃນນີ້ຈ້ະ. ໂຕນີ້ເປັນລົມຕາຍເນາະ ອອກບໍ່ເຂົ້າມາ ໄດ້ຍິນແຕ່ສຽງລົມບໍ່? ຂ້ອຍອັດປະຕູໃຫ້ ແລ້ວຂ້ອຍຊິໄປແລ້ວ ບາດມັນຄ່ຳ ຂ້ອຍລັອກໄວ້ແລ້ວ ແລ້ວເນາະ. ແລ້ວ. ມັນອັນນັ້ນ ໄມ້ມັນບໍ່ຕາຍ ເວລາເຮົາເຈາະພໍດີຊື່ ເມື່ອວານນີ້ ເຮົາຢູ່ວັນນີ້ ນຶກຟັງສຽງລົມບໍ່? ໄດ້ຍິນແຕ່ສຽງລົມ. ໄດ້ຍິນແຕ່ສຽງລົມເນາະ. ເວລາເຮົາອັນເຈາະຊື່ໂຟມທຳອິດນະ ບັດເວລາມັນແຫ້ງໂຕມັນລະ ປະຕູຫົດເຂົ້າຮູບໍ່ຢາກຊື່ເນາະ. ມັນກໍບິດແຫຼະ. ມັນບໍ່ແມ່ນບິດ ມັນອັນ ຮູມັນບໍ່ຊື່ ປະຕູ ສຽງລົມ ປະຕູມັນຫົດເຂົ້າເດ້ ມັນໄມ້ ສຽງລົມແບບນີ້ ເລັ່ງເຮັດ ບໍ່ມີມາ ບໍ່ມີລົມ ຄັກເນາະ. ໂອເຄ ລຸງໝໍເອີຍ ຂ້ອຍຊິໄດ້ນັ້ນລະເດ້ ໄປກ່ອນບັດນີ້ ໜາວແຮງ ຂ້ອຍກໍໄດ້ ຂ້ອຍຊິປິດຕົວ ປິດໜ້າປິດຕາ ຂີ່ລົດຈັກເດີນທາງຕໍ່ກັນ. ພັກຜ່ອນຕໍ່ລຸງໝໍເອີຍ ເຈົ້ານະ. ຂ້ອຍຊິໄດ້ຫາໝອນສາມຫຼ່ຽມມາໃຫ້ແລ້ວ ເຮັດຄືພະບາດນີ້ນະ. ໂອເຄ ສະບາຍດີ. ສະບາຍດີ.